ສະບາຍດີ ສະບາຍດີປີໃໝ່. ມື້ນີ້ເປັນມື້ວັນທີ 2 ເປັນມື້ທີ່ເຮົາຍັງຢູ່ຫຼັກ 20 ຄືເກົ່າເນາະ. ມື້ນີ້ຍັງຢູ່ຫຼັກ 20 ຄືເກົ່າ ແຕ່ວ່າມື້ນີ້ເປັນມື້ພິເສດ ເປັນມື້ທີ່ເຮົາເຫັນນ້ຳໝອກຕົກຫຼາຍທີ່ສຸດ ເປັນທະເລໝອກ. ຢາກໃຫ້ທຸກຄົນໄດ້ເບິ່ງພາບບັນຍາກາດ. ຕອນນີ້ເວລາປະມານ 7 ໂມງ 7 ໂມງເຊົ້າ 7 ໂມງເຊົ້າ. ປົກກະຕິເຮົາຈະເຫັນຕາເວັນຂຶ້ນເນາະ ຈະເຫັນແດດ ຈະເຫັນຕາເວັນຂຶ້ນໜ້ອຍໜຶ່ງ ແຕ່ວ່ານີ້ບໍ່ເຫັນເລີຍ. ຮູ້ສຶກວ່າຄວາມຝັນ ຫຼື ຄວາມຫວັງທີ່ມາຫຼັກ 20 ນີ້ ກໍເພື່ອມາຢາກເຫັນສະພາບອາກາດທີ່ມັນໜາວເຢັນແບບນີ້ແຫຼະເນາະ ກໍເປັນຈິງແລ້ວ ເພາະວ່າມື້ນີ້ໄດ້ເຫັນສະພາບອາກາດໝອກຕົກຈົນບໍ່ສາມາດແນມເຫັນພູຜາໄດ້. ສັງເກດເບິ່ງຕາມຫຼັງຂອງຂ້າພະເຈົ້າເນາະ ເຫັນເບິ່ງ ເຫັນບໍ່? ມີແຕ່ນ້ຳໝອກ ພູກໍເຫັນພໍແຕ່ເງົາໆໜ້ອຍໜຶ່ງ. ທາງເບື້ອງບັນຍາກາດຂອງທາງເຮືອນຊານບ້ານຊ່ອງຂອງພໍ່ແມ່ຍາດໂຍມກະບໍ່ເຫັນຄືກັນເນາະ. ຕອນນີ້ເວລາ 7 ໂມງປາຍລະ ມັນກໍຈະຈາງໜ້ອຍໜຶ່ງເນາະ ແຕ່ຕອນເດິກໆຫັ້ນ ໂອ້ ຈົນແນມບໍ່ເຫັນເລີຍ. ເກັບເບິ່ງເນາະ ປົກກະຕິແລ້ວຈະມີພູເຂົາອ້ອມຮອບ. ສຳລັບຄລິບວິດີໂອນີ້ກະບໍ່ມີຫຍັງຫຼາຍເນາະ ກໍຊິເບິດເທົ່ານີ້ ເພາະວ່າຢາກໃຫ້ໝູ່ເພື່ອນໄດ້ເບິ່ງບັນຍາກາດໜາວໆຂອງເມືອງຄຳເກີດ ຫຼັກ 20 ເນາະ. ສຸດທ້າຍນີ້ກະໃນເນື່ອງໃນໂອກາດປີໃໝ່ ປີ 2020 ກະຂໍອວຍພອນໄຊໃຫ້ໝູ່ເພື່ອນທຸກຄົນ ແລະ ກະຍາດໂຍມທຸກຄົນ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ, ເຮັດໜ້າທີ່ການງານຫຍັງກະຂໍໃຫ້ປະສົບຜົນສຳເລັດ, ນັກສຶກສາ ນັກຮຽນນັກສຶກສາກະຂໍໃຫ້ປະສົບຜົນສຳເລັດໃນໜ້າທີ່ການສຶກສາຮ່ຳຮຽນເນາະ.